ດີ ຂ້າພະເຈົ້າຊື່ທ່ານໝໍ ກໍຈ້າງ. ມື້ນີ້ມີໂອກາດດີຈະມາເວົ້າເລື່ອງພະຍາດອັກເສບຫູໜອງ ຫຼື ພາສາຕ່າງປະເທດເຂົາເອີ້ນວ່າ Otitis media ເນາະ ແມ່ນການອັກເສບຫູກາງ. ການອັກເສບຫູກາງຈະມີສາມປະເພດຫຼັກໆ ກໍຄື ໜຶ່ງ ການອັກເສບຫູກາງແບບກະທັນຫັນ. ຖ້າມີການອັກເສບຫູກາງແບບກະທັນຫັນ ແມ່ນຈະມີອາການເຈັບຢູ່ໃນຫູ, ບາງເທື່ອອາດຈະມີບວມມີແດງ ເວລາເຮົາສ່ອງເບິ່ງຫູ ຫຼື ມີນ້ຳໜອງໄຫຼອອກມາຈາກຫູ. ຖ້າວ່າເປັນຮຸນແຮງອາດຈະເຖິງວ່າມີໄຂ້ສົມທົບ. ແລະ ສອງ ແມ່ນການອັກເສບຫູໜອງ ນ້ຳຂັງ. ນີ້ແມ່ນມີນ້ຳຂັງຢູ່ໃນຫູ ແລະ ເຮັດໃຫ້ມີການອັກເສບ ຫຼື ອາດຈະບໍ່ມີການອັກເສບຢູ່ໃນຫູກໍໄດ້. ຖ້າມີການອັກເສບຢູ່ໃນຫູ ອາດຈະມີລັກສະນະຄືອັກເສບຫູກາງແບບກະທັນຫັນ. ແຕ່ຖ້າບໍ່ມີການອັກເສບ ອາດຈະບໍ່ມີອາການຫຍັງຜິດປົກກະຕິ ນອກຈາກເຮັດໃຫ້ການໄດ້ຍິນສຽງຫຼຸດລົງ. ທີສາມ ແມ່ນການອັກເສບຫູໜອງແບບຊຳເຮື້ອ, ແມ່ນການອັກເສບຫູໜອງແບບເປັນໆຫາຍໆ ຫຼື ປົວດີແລ້ວກັບມາເປັນໃໝ່, ປົວຫຼາຍຕໍ່ຫຼາຍຄັ້ງ. ອາການຫຼັກໆກໍແມ່ນຈະມີນ້ຳ ຫຼືວ່າໜອງໄຫຼອອກມາຈາກຫູເປັນໄລຍະໆ. ສະນັ້ນ ສາເຫດຫຼັກໆຂອງການອັກເສບຫູໜອງແມ່ນເກີດມາຈາກເຊື້ອແບັກທີເຣຍ ຫຼື ເຊື້ອໄວຣັສ ທີ່ມີການຕິດເຊື້ອຢູ່ໂດຍກົງເຂົ້າໄປໃນຫູ ຫຼື ຢູ່ອະໄວຍະວະໃກ້ຄຽງຂອງຫູ ຄືເປັນອັກເສບດັງ, ອັກເສບຄໍ, ອັກເສບແຂ້ວ ແລ້ວມັນເຂົ້າໄປຫາຫູ ແລ້ວພາໃຫ້ມີການອັກເສບຂຶ້ນມາ. ການປິ່ນປົວແມ່ນອີງໃສ່ອາການ, ແມ່ນປົວຕາມອາການ ແລະ ປົວຕາມສາເຫດ. ຖ້າຫາກວ່າຄົນເຈັບທີ່ວ່າມີອາການເບົາບາງ ຫຼື ບໍ່ມີນ້ຳໜອງອອກມາ ອາດຈະໃຫ້ຕິດຕາມໄປກ່ອນ. ແຕ່ຖ້າຫາກວ່າຄົນເຈັບທີ່ວ່າເປັນຫູໜອງ, ມີເຈັບ, ມີບວມ, ມີແດງ, ມີໄຂ້ ແມ່ນ ໂດຍສະເພາະແມ່ນຢູ່ໃນເດັກນ້ອຍ, ຖ້າຫາກວ່າຄົນເດັກນ້ອຍດຶງຫູ, ງໍແງ, ນອນບໍ່ຫຼັບ ແມ່ນອາດຈະໃຫ້ຢາຕ້ານເຊື້ອເພື່ອໄປຂ້າເຊື້ອຢູ່ໃນຫູ. ແຕ່ຖ້າຫາກວ່າມີການອັກເສບຫູໜອງຊຳເຮື້ອ ກໍຄືເວົ້າມາຂ້າງເທິງນັ້ນ ເປັນໆຫາຍໆ, ປົວແລ້ວດີ, ປົວແລ້ວກັບມາເປັນອີກ, ອາດຈະໃຫ້ຜ່າຕັດເອົານ້ຳ ແລະ ໜອງຢູ່ໃນຫູຫັ້ນອອກມາໃຫ້ໄດ້. ເພາະວ່າຖ້າຫາກວ່າເຮົາບໍ່ໄດ້ປົວ ຫຼື ບໍ່ຮັກສາໃຫ້ດີແຕ່ຕົ້ນ ອາດຈະເຮັດໃຫ້ເຈ້ຍຫູຫັ້ນຈີກ ແລະ ພາໃຫ້ຫູຫັ້ນບໍ່ໄດ້ຍິນຖາວອນ ຫຼື ອາດຈະມີອາການສູນສອດເຂົ້າໄປໃນສະໝອງ ພາໃຫ້ເປັນອັກເສບຢູ່ສະໝອງໄດ້. ສະນັ້ນ ຖ້າຫາກວ່າພໍ່ແມ່ປະຊາຊົນຜູ້ໃດທີ່ມີອາການທີ່ເວົ້າມາຂ້າງເທິງນັ້ນ ໃຫ້ຮີບຮ້ອນເອົາລູກຫຼານ ຫຼື ບັນດາທ່ານເຂົ້າໄປກວດບ່ອນທີ່ວ່າມີແພດໝໍຢູ່ໃກ້ຄຽງ ເພື່ອດູແລຮັກສາແຕ່ໄລຍະຕົ້ນ ບໍ່ໃຫ້ມັນມີອາການສູນຂຶ້ນມາ. ຖ້າບໍ່ຈັ່ງຊັ້ນຈະພາໃຫ້ຫູຫັ້ນບໍ່ໄດ້ຍິນ ຫຼື ຫູໜວກຖາວອນ. ເຈົ້າ, ສະນັ້ນຂໍເຊີນຊວນພໍ່ແມ່ປະຊາຊົນທຸກຄົນທີ່ມີອາການເວົ້າມານັ້ນ ໃຫ້ໄປກວດຫູ ແລະ ປິ່ນປົວໃຫ້ມັນຖືກຕ້ອງຕາມຫຼັກການ ຈະຄ່ອຍບໍ່ມີບັນຫາຕໍ່ສຸຂະພາບຂອງບັນດາທ່ານ. ເຈົ້າ, ຂໍຂອບໃຈ.